ສະບາຍດີ. ສະບາຍດີ. ສະບາຍດີສາວບົວເນາະທຸກຄົນ ໃນຮອບຫຼາຍໆປີ. ຮອບຫຼາຍໆປີ ຊິ 2-3 ປີແຫຼະ. ເປີດໃຈມານີ້ກະຈື່ຢູ່ເນາະວ່າຕົວເອງເປີດໃຈຫຼາຍປີແລ້ວ. ໂດຍ ຕັ້ງແຕ່ເຮືອນຍັງບໍ່ແລ້ວ. ເປັນແນວໃດປັດຈຸບັນນີ້ ມີແບບ ຊິມີຂ່າວດີແລ້ວບໍ່ ຫຼືແນວໃດ? ບໍ່ມີເລີຍ ແຮງງຽບເລີຍ ງຽບເລີຍ ບໍ່ມີຈັກຄົນ. ຄືແບບ ສົງໄສເນື້ອຄູ່ເຮົາຍັງບໍ່ເກີດບໍ່ຈັກ. ຕອນນີ້ຈັກປີແລ້ວຕອນນີ້? ຕອນນີ້? ໂດຍ. 32 ປີ. ອໍ ຫຼັກສາມແລ້ວໄດ໋ເນາະ. ໂດຍ. ຄືເຮົາເປີດໃຈໄວ້ຕະຫຼອດບໍ່? ເຄີຍແບບມີແບບບາງຄັ້ງບາງຄາວເຮົາປິດຢູ່ບໍ່? ບໍ່ເຄີຍປິດຈັກເທື່ອ. ແຕ່ບໍ່ມີແບບວ່າຊິເປັນຈິງເປັນຈັງບໍ່? ແມ່ນ. ແບບຄຸຍໆໄປແລ້ວກະເຂົາກະຫາຍໄປເອງ. ບາງຄົນກະຂີ້ຕົວະ ສ່ວນມາກກະມີແຕ່ມາຕົວະເຮົາຫັ້ນນະ. ແມ່ນ ເຮົາບໍ່ໄດ້ຕົວະເຂົາ ມີແຕ່ເຂົາມາຕົວະເຮົາ. ໂດຍ ຕົວະນີ້ຄວາມໝາຍວ່າແບບເຂົາມາໃຫ້ຄວາມຫວັງບໍ່? ແມ່ນ ແມ່ນ ໃຫ້ຄວາມຫວັງວ່າ ເອີ ອ້າຍຊິເຮັດອັນນັ້ນອັນນີ້ເດີ. ສົມມຸດແບບເຮົາຄຸຍກັນດົນແລ້ວເນາະ ເຂົາກໍຊິຖາມວ່າ ເອີ ລູກກິນເຂົ້າຫຼືຍັງ ອີ່ຫຍັງຊີ້ຫັ້ນນະ ເຂົາກໍຊິຖາມປະມານນີ້. ແລ້ວກະ ເອີ ດຽວອ້າຍຊິສົ່ງເງິນໃຫ້ ອີ່ຫຍັງຈັ່ງຊີ້ຫັ້ນນະ. ໂດຍ. ຄືເຂົາເຈົ້າເວົ້າໄປກ່ອນເນາະ. ໂດຍ. ເວົ້າໄປກ່ອນແບບວ່າໃຫ້ຄວາມຫວັງຫັ້ນແຫຼະ. ໂດຍ. ແລະທີນີ້ແຫຼະ ຕໍ່ມາລະງຽບໄປເລີຍບໍ່? ແມ່ນ. ສ່ວນຫຼາຍມີແຕ່ເປັນແນວນັ້ນບໍ່? ແມ່ນ. ແລ້ວກະຕົວະຫັ້ນນະ. ເອີ ຄັນແມ່ນແບບວ່າບໍ່ມີກໍບອກໂລດ. ຈຳເປັນຕ້ອງມາໃຫ້ຄວາມຫວັງເຮົາ ຄົນເຮົາເນາະ ຖ້າບໍ່ມີຄວາມແບບ ເຂົາບໍ່ໃຫ້ຄວາມຫວັງ ເຮົາກໍບໍ່ຈຳເປັນຕ້ອງລໍອີ່ຫຍັງຊີ້ຫັ້ນນະ. ແຄ່ແບບມີໃຈຄຸຍກັນວ່າ ເອີ ອ້າຍບໍ່ມີ ຫຼືວ່າອ້າຍກຳລັງແບບເດືອດຮ້ອນອີ່ຫຍັງຢູ່ ອ້າຍບໍ່ທັນ ແຄ່ນັ້ນກະເຂົ້າໃຈແລ້ວ. ກໍບໍ່ແມ່ນວ່າຊິຕັດໄປເລີຍເນາະ. ແມ່ນ ແມ່ນໆ ອັນນີ້ບໍ່ບອກຫັ້ນນະ ແບບງຽບໄປເລີຍ. ເຮົາທັກເຂົາບໍ່ຕອບຊ້ຳ. ໂດຍ. ເປີດໃຈຜ່ານມາເປັນປີ ເກືອບວ່າຊິ 2 ປີແລ້ວເນາະທຸກຄົນ. ໂດຍ. ໂດຍ. ຕອນນີ້ກໍມີແບບຜູ້ບ່າວເຂົ້າມາຫຍອກມາຫຍັງຢູ່ບໍ່? ບໍ່ມີເລີຍ. ແຖວບ້ານນີ້ເດຊະ? ແຖວບ້ານນະ ແຖວບ້ານກໍບໍ່ມີ ມີຄົນໜຶ່ງ ແຕ່ວ່າມີເມຍແລ້ວ ບອກວ່າຊິປະກັບເມຍມາເອົາ ຂ້ອຍບໍ່ເອົາແບບນັ້ນນະ ອີ່ຫຼີ. ມັນກໍມີຄົນໜຶ່ງ ແບບແຖວໂຮງງານນ້ຳຕານແຫຼະ ແຕ່ວ່າຂ້ອຍບໍ່ເອົາ. ໂດຍ. ກໍມີຄົນເຂົ້າມາແບບວ່າຊິເອົາຢູ່. ໂດຍ. ຄົນທີ່ແບບວ່າຢູ່ໂຮງງານນ້ຳຕານນະ ຄືເພິ່ນໂສດບໍ່ ຫຼືແນວໃດ? ມີຄອບຄົວແລ້ວ. ແລ້ວຊິໄປປະເມຍມາເອົາເຮົາ? ແມ່ນ. ໂອ້ໂຫ. ເຮົາບໍ່ເອົາແບບນັ້ນ ແບບຂ້ອຍຄຸຍບາງເທື່ອກໍເຈີແຕ່ຄົນມີເມຍອີ່ຫຍັງຊີ້ ຂ້ອຍກໍບໍ່ຄຸຍຫັ້ນນະ. ເອີ ຄືຕັດແລ້ວບໍ່ຕອນນີ້ນະ? ໂດຍ. ຫຼືວ່າຍັງເປັນເພື່ອນ ຍັງຄຸຍກັນຢູ່? ກໍເປັນ ຂ້ອຍກໍບອກວ່າເປັນອ້າຍເປັນນ້ອງກັນ ແບບວ່າ ເອີ ຄັນເຈົ້າແບບອີ່ດູສົງສານເຮົານະ ເຮົາກໍບໍ່ມີອ້າຍເອື້ອຍນ້ອງ ເຮົາກໍນັບຖືກັນເປັນອ້າຍເປັນນ້ອງກັນ. ດີກວ່າເນາະ. ແມ່ນ ແມ່ນ. ປັດຈຸບັນນີ້ທາງເຈົ້າເຮັດວຽກເຮັດງານຫຍັງ? ກໍບໍ່ໄດ້ເຮັດວຽກຫຍັງ ມີແຕ່ໂຮງງານນ້ຳຕານກໍເຂົາປິດແລ້ວຫັ້ນນະ. ໂອ້. ກໍຢູ່ເຮືອນກັບລູກ ວ່າຊິໄປໄທຫັ້ນແຫຼະ ແລ້ວບັດທີນີ້ແມ່ຫາເປັນ ທ່ຽວແຕ່ເປັນຫັ້ນນະ ແບບເປັນແລ້ວເຮົາບໍ່ໄດ້ຢູ່ນຳເພິ່ນຫັ້ນນະ. ມັນກໍແບບວ່າ ອັນນັ້ນ ບໍ່ມີໃຜເບິ່ງ. ກໍເລີຍຕ້ອງໄດ້ກັບມາ. ແມ່ນ. ໄປແລ້ວບໍ່ເທື່ອໜຶ່ງ? ໄປແຫຼະ. ເອີ. ໄປແລ້ວ ແມ່ເພິ່ນເຈັບທ້ອງແຮງເລີຍ ເປັນກາງຄືນນະ. ຈົນວ່າລູກຂ້ອຍນະຍ່າງໄປນຳໝໍພຸ້ນນະ ເພາະບໍ່ມີໃຜເບິ່ງ. ຄັນບໍ່ໄດ້ຄົນຂ້າງເຮືອນນີ້ ຈັກແມ່ເພິ່ນຊິເປັນແນວໃດ. ແບບລາວເຈັບທ້ອງແຮງນະ ຜູ້ເຖົ້າ ລາວເຄີຍເປັນດຸ. ແບບມາເປັນຊ່ວງບໍ່? ແມ່ນໆ. ຄັນເຮົາເບິ່ງແບບເຜີນໆ ຄືເພິ່ນແຂງແຮງເນາະ. ແມ່ນ. ຜູ້ເຖົ້າເພິ່ນ ອັນນີ້ກໍແບບຕໍ່ຢາຕະຫຼອດ ທຸກເດືອນຕ້ອງໄປຕໍ່ຢາໃຫ້ເພິ່ນ. ໄປຕອນນັ້ນນີ້ໄດ້ຈັກມື້ຈັ່ງໄດ້ກັບມາ? ປະມານເດືອນໜຶ່ງນີ້ແຫຼະ. ໂອ້ ເດືອນໜຶ່ງ. ເອີ ກໍຢູ່ບໍ່ໄດ້ດົນເນາະ. ເກືອບບໍ່ຮອດ ເກືອບບໍ່ຮອດເດືອນໜຶ່ງ ກະຍັງປະມານອາທິດໜຶ່ງ. ເອີ. ຈຳເປັນຕ້ອງໄດ້ກັບມາກ່ອນ. ແຕ່ວ່າແນວຄວາມຄິດນີ້ປ່ຽນໄປແລ້ວບໍ່? ຊິຢູ່ບ້ານເລີຍແລ້ວບໍ່ດຽວນີ້? ຄວາມຄິດນະ ກະຢາກມີຄອບຄົວ ກະຢາກຢູ່ກັບລູກກັບເຕົ້າ ແລ້ວກະຢາກຂາຍເຄື່ອງຫັ້ນນະ ແຕ່ວ່າເຮົາກະຍັງບໍ່ມີແບບເງິນທີ່ມາລົງທຶນປະມານນັ້ນ ເຮົາກໍເລີຍແບບວ່າ ກໍຢູ່ເຮືອນນຳແມ່ຂາຍເຄື່ອງເລັກໆນ້ອຍໆ ຕັ້ງແຕ່ເພິ່ນຂາຍຫັ້ນແຫຼະ. ໂດຍ. ໂດຍ ຢາກສ້າງຄອບຄົວ ແບບວ່າຢາກຢູ່ເຮືອນຢູ່ຊານປະມານນີ້. ແມ່ນ ແມ່ນ. ກໍບໍ່ຢາກໄປໃນເມືອງໃນຫຍັງແລ້ວດຽວນີ້? ບໍ່ ຖ້າແບບອະນາຄົດເນາະ ສົມມຸດເວົ້າພື້ນຮ້າຍ ຄັນແບບແມ່ເຮົາບໍ່ຢູ່ແລ້ວຫັ້ນນະ ເຮົາກະອາດຊິໄດ້ໄປ ເພາະວ່າຢູ່ມັນກະຈັກຊິຢູ່ເຮັດຫຍັງຢູ່ໃນບ້ານຫັ້ນນະ ມັນບໍ່ມີຫຍັງເຮັດ. ໂດຍ ສົມມຸດເຮົາໄປນີ້ ລູກເຮົາຊິຢູ່ກັບໃຜ? ກະບາງເທື່ອກະແບບເພື່ອນັ້ນເນາະ ວ່າຊິເອົາໄປນຳ. ຕອນແລກກໍວ່າຊິບໍ່ໃຫ້ຮຽນແລ້ວ ຊິເຮັດບັດ ແຕ່ວ່າຍັງບໍ່ມີເງິນເຮັດບັດໃຫ້ລູກ ວ່າຊິພາໄປໄທພຸ້ນແຫຼະ. ປາໂຕ ເບິດສອງເລີຍເນາະ. ໂດຍ ຄັນແມ່ນວ່າຊິເອົາໄປນີ້ ແມ່ນ ໄປເບິດສອງ. ແຕ່ເຮົາກໍຍັງບໍ່ຮູ້ອະນາຄົດວ່າມັນຊິເປັນແນວໃດຫັ້ນນະ. ໂດຍ. ແຕ່ຕອນນີ້ກໍຍັງຢູ່ບ້ານຢູ່. ຫົວອົກຄົນປະມານແບບລູກຜູ້ຍິງເນາະ ໂດຍ ທີ່ບໍ່ມີຜູ້ຊາຍເລີຍ ແມ່ນ ປະມານນີ້ຫັ້ນນະ ແມ່ນ ທຸກຄົນ. ຄັນວ່າຖ້າ ຂໍອະນຸຍາດ ແບບສົມມຸດບໍ່ເຫັນໜ້າແມ່ ຈັກໃຜຊິຢູ່ນຳເຮົາ. ແມ່ນ ເພາະວ່າຢູ່ນຳກັນມີແຕ່ສາມຄົນແມ່ລູກ ແລ້ວຄັນບໍ່ມີແມ່ນີ້ ແບບບໍ່ມີອ້າຍເອື້ອຍນ້ອງເລີຍຫັ້ນນະ ຂ້ອຍກໍຍັງແບບຄິດກຸ້ມໃຈຢູ່ເດ້ ແບບເຮົາບໍ່ມີໃຜຫັ້ນນະ. ໂດຍ ຄືຄົນຊິເປັນຈິງເປັນຈັງ ເຂົາເຈົ້າພັດມີເຈົ້າຂອງປະມານນີ້. ແມ່ນ ຄືວົນໄປວົນມາ ວຽນໄປວຽນມາປະມານນີ້ເນາະ. ໂດຍ. ຫຼືວ່າອາດຈະບໍ່ຮອດຄິວຄືເຈົ້າວ່າບໍ່? ເນື້ອຄູ່ຍັງບໍ່ທັນເກີດປະມານນີ້ຫັ້ນນະ. ໂດຍ. ເນື້ອຄູ່ຍັງບໍ່ທັນມາຮອດ. ໂດຍ. ແຕ່ບາງຄົນກໍແບບ ເພິ່ນບໍ່ຢາກຄົບກັບເຮົາ ກໍໝາຍຄວາມວ່າ ຄືຮັບລູກເຮົາບໍ່ໄດ້ອີ່ຫຍັງຊີ້ ແບບຮັບຄອບຄົວເຮົາບໍ່ໄດ້ ຄືວ່າຢາກໄດ້ແຕ່ເຮົາຜູ້ດຽວອີ່ຫຍັງຊີ້ຫັ້ນນະ. ທີ່ຜ່ານມາກໍ ມັນກໍມີຫຼາຍຢ່າງ. ໝາຍເຖິງລູກເຕົ້າຊິໄວ້ທາງນີ້ແຫຼະ ຊິເອົາແຕ່ເຈົ້າໄປ? ແມ່ນ ແບບບໍ່ຢາກໄດ້ຫັ້ນນະ ແບບບໍ່ຢາກໄດ້ເຮົາຫັ້ນນະ ແບບວ່າຖ້າຄັນເຮົາບໍ່ມີລູກນີ້ ກໍຊິຄຸຍອີ່ຫຍັງຊີ້ນະ. ໂດຍ. ເພິ່ນມີແບບວ່າຂໍ້ສະເໜີມາ. ໂດຍ. ຄັນເປັນປະມານນັ້ນນີ້ ຄືເຈົ້າຕັດເລີຍບໍ່? ແມ່ນ ຕັດເລີຍ ເພາະວ່າລູກເຮົາ ເຮົາກໍຮັກເນາະ ສົມມຸດວ່າເພິ່ນເປັນລູກເພິ່ນ ເພິ່ນກໍຍັງຮັກຫັ້ນນະ. ກໍຖ້າຮັກເຮົາກໍຕ້ອງຮັກຄອບຄົວເຮົານຳ ຈັ່ງຊີ້. ໂດຍ ລູກໃຜລູກລາວ ຮັກໃຜຮັກລາວຫັ້ນແຫຼະເນາະ. ໂດຍ. ຕອນນີ້ນີ້ຍັງບໍ່ມີໃຜທີ່ວ່າຮັບໃນສິ່ງທີ່ເຈົ້າເປັນໄດ້ບໍ່? ບໍ່. ຫຼືວ່າພໍມີຢູ່? ມັນບໍ່ມີເລີຍຕອນນີ້ຄ່ະ ແຕ່ເຫິງແຫຼະ. ແຕ່ເຫິງແລ້ວ. ໂດຍ ແຕ່ດົນແລ້ວ ຂ້ອຍກໍບໍ່ໄດ້ຄຸຍກັບໃຜ ກໍມີແຕ່ຢູ່ກັບລູກ ເບິດຫັ້ນກະໄປຫາເຫັດຫາໜໍ່ໄມ້ຈັ່ງຊີ້ ແຕ່ກໍບໍ່ໄດ້ໄປຂາຍຄືໝູ່ດອກ ເພາະວ່າໄປຫາພໍແຕ່ໄດ້ກິນ ເທື່ອກໍຮອດບໍ່ໄດ້ຊ້ຳ ເພາະວ່າບໍ່ເຄີຍຫາເນາະ. ມີແຕ່ຢູ່ໄທແຕ່ກີ້ແບບວ່າ ມີແຕ່ແບບຊື້ກິນຫັ້ນນະ. ດຽວນີ້ເຫັນເຂົາເຈົ້າຫາມາຫຼາຍໆ ກໍໄປນຳເຂົາເຈົ້າ. ເບິດເທົ່ານັ້ນບໍ່ ຊີວິດປະຈຳວັນ? ແມ່ນ. ຄືອອກຈາກງານໂຮງງານນ້ຳຕານນີ້ໄດ້ຈັກເດືອນແລ້ວ? ໂອ້ ແຕ່ດົນແຫຼະ ຕັ້ງແຕ່ຊ່ວງກ່ອນກ່ຽວເຂົ້າພຸ້ນ. ຕອນແລກອອກນະວ່າຊິໄປໄທ. ຊິໄປໄທ. ເພາະວ່າຂ້ອຍມາຖ່າຍເຈົ້າຊ່ວງນັ້ນ ຄືເຈົ້າເຮັດງານກາງຄືນບໍ່ ຄືວ່າ? ແມ່ນ ກະກາງຄືນກາງເວັນ. ໂດຍ. ແລ້ວກໍບໍ່ໄດ້ມາເລີຍເນາະ? ບໍ່. ເພາະວ່າຢ້ານວ່າລົບກວນເພິ່ນ ເພິ່ນໄປເຮັດງານເຮັດຫຍັງກາງຄືນຈັ່ງຊີ້. ໂດຍ. ເຮົາມາກາງເວັນເພິ່ນອາດຈະບໍ່ໄດ້ນອນຫັ້ນນະ. ແຕ່ກໍອອກມາແລ້ວເນາະ. ອອກແຕ່ດົນແລ້ວ ອອກແລ້ວໄປໄທຫັ້ນແຫຼະ. ໂດຍ. ແຕ່ກໍມັນບໍ່ໂອເຄເນາະ. ແມ່ນ. ຄືໃນເຮືອນໃນຊານມັນບໍ່ມີໃຜຢູ່. ແມ່ນໆ ຄິດວ່າເຮືອນແລ້ວແລ້ວ ຄືຊິບໍ່ໄດ້ໃຊ້ຈ່າຍອີ່ຫຍັງຫຼາຍ ຊິໄປຫາເງິນໃຊ້ຫັ້ນນະ. ໂດຍ. ແບບໃນຄອບຄົວ ໄປພັດແມ່ພັດ ແຕ່ກີ້ເພິ່ນກໍແຂງແຮງເນາະ ຊຸມື້ນີ້ເພິ່ນກໍເຖົ້າແລ້ວຫັ້ນນະ ມັນກໍບໍ່ມີໃຜເບິ່ງເພິ່ນ. ໂດຍ. ຫຼານກໍຍັງນ້ອຍ ຍັງຈັກຖີບຫຍັງ. ຫຼາຍຄົນອາດຈະຄິດວ່າເຈົ້າເລືອກຫຼາຍເດ້. ມັນສ່ວນໜຶ່ງກໍແມ່ນ ມັນກໍຕ້ອງເລືອກແດ່ແຫຼະ. ຄົນເຮົາແບບຖ້າບໍ່ເລືອກແລ້ວມັນກໍ ມັນຊິເປັນຄອບຄົວບໍ່ຊັ້ນນະ ມັນກໍຕ້ອງເລືອກ. ແມ່ນໆ. ໂດຍ. ເຮົາກໍຕ້ອງເບິ່ງວ່າເພິ່ນຮັກເຮົາບໍ່. ສົມມຸດນີ້ເຮົາຮັກເພິ່ນຂ້າງດຽວ ແຕ່ເພິ່ນບໍ່ໄດ້ຮັກເຮົາ ເປັນອ້າຍເປັນນ້ອງກັນຈັ່ງຊີ້ ມັນຊິເຮັດຈັ່ງໃດ ເຮົາຊິບໍ່ອ້າມຊະວ່າຊັ້ນນະ. ອໍ ໂດຍ ອັນນັ້ນຄືການທີ່ວ່າເຮົາເລືອກເປັນປະມານນັ້ນ. ໂດຍ. ການທີ່ວ່າເລືອກນີ້ບໍ່ແມ່ນວ່າເລືອກຄົນທີ່ມີຖານະເນາະ. ແມ່ນ ເຮົາບໍ່ໄດ້ເລືອກວ່າ ເຈົ້າຕ້ອງມີຕ້ອງອີ່ຫຍັງ ແຄ່ແບບເຮົາມາຢູ່ນຳກັນ ຫຼືວ່າເຮົາສົມສ້າງນຳກັນ ຊ່ອຍກັນເຮັດຊ່ອຍກັນຫານະ. ສົມມຸດວ່າເຈົ້າທາງນັ້ນກໍຫາ ທາງນີ້ຂ້ອຍກໍຫາ ຈັ່ງຊີ້ຫັ້ນນະ. ໂດຍ. ເບິ່ງຕົວຈິງປະມານນີ້. ໂດຍ. ຄັນຖ້າວ່າບໍ່ເລືອກນີ້ຄືເອົາໄດ້ທຸກຄົນຈັ່ງຊີ້ເນາະ ເຂົ້າມາແມ່ນເອົາປຶບ ອັນນີ້ຄືບໍ່ເລືອກເນາະ. ໂດຍ. ເພາະວ່າສ່ວນຫຼາຍແມ່ນສ່ຽງຈະໄປທາງນີ້. ໂດຍ. ເອົ້າ ເລືອກຫຼາຍແທ້ ປີສອງປີຍັງບໍ່ທັນມີ ກໍເລືອກແດ່ເພິ່ນວ່າເນາະທຸກຄົນ. ໂດຍ. ເຂົ້າມານີ້ແມ່ນທຳຄວາມຮູ້ຈັກກ່ອນບໍ່? ຄົນໃດໂອເຄບໍ່ໂອເຄ ແມ່ນ ກໍຄື ແມ່ນ ໄປໃຜໄປລາວ. ໂດຍ. ບາງຄົນກໍຄິດວ່າ ເຮົາຫາແຕ່ເງິນ ບໍ່ແມ່ນ ຕໍ່ໃຫ້ບໍ່ມີເງິນກໍຄຸຍກັນໄດ້ ວ່າຊິວ່າ ອ້າຍ ເຈົ້າຈະຕ້ອງມີເງິນເດີ ຂ້ອຍຈັ່ງຄຸຍນຳ ອັນນັ້ນບໍ່ແມ່ນ ຂ້ອຍກໍບໍ່ໄດ້ແມ່ນວ່າເຫັນແກ່ເງິນປານນັ້ນເນາະ. ໂດຍ. ແມ່ນ. ອັນນັ້ນວິທີແບບວ່າເລືອກຜູ້ຊາຍຂອງເພິ່ນເນາະທຸກຄົນ. ມີແບບວ່າຄົນທີ່ມັນໂອເຄທຸກຢ່າງ ແລ້ວເພິ່ນບໍ່ມັກເຮົາກໍມີບໍ່? ກໍມີ. ຄືຂ້ອຍວ່າລະ ຄຸຍສີ່ຫ້າມື້ ແລ້ວເຂົາກໍງຽບໄປເອງ ແລ້ວເຂົາກໍຖາມເຮົາວ່າ ເຮົາມີລູກຈັກຄົນ ໃນຄອບຄົວມີອີ່ຫຍັງແດ່ ບາງຄົນຖາມເຮົາແບບຊີ້ ແບບຢາກ ຄືແບບຢາກຮູ້ຖານະຂອງເຮົາວ່າເຮົາມີຫຼືຈົນອີ່ຫຍັງຊີ້ຫັ້ນນະ. ມັກຖາມຊັ້ນ ປະມານ ບາງຄົນນີ້ກໍອາທິດໜຶ່ງ ແລ້ວກໍງຽບຫາຍໄປເລີຍ. ຫາກຕັ້ງແຕ່ດົນແລ້ວ ຕັ້ງແຕ່ ໂອ້ຍ ຕັ້ງແຕ່ຜູ້ແລກ ສາວບຸນປ່ຽງມາຖ່າຍພຸ້ນ ຕັ້ງແຕ່ ໂອ້ຍ ເພິ່ນ ດົນແລ້ວ ຈົນລືມແລ້ວ ຈົນລືມແລ້ວຫັ້ນນະ. FC ຫຼາຍຄົນກໍຄືແບບຢາກຮູ້ຢູ່ເນາະ ຢາກເຫັນຢູ່ວ່າ ປັດຈຸບັນສາວບົວເປັນແນວໃດ ກິນຢູ່ປະມານໃດ ໄດ້ຄູ່ໄດ້ຄີງລະບໍ່? ມັນດົນແຮງບໍ່ໄດ້ມາຖ່າຍທຳ. ໂດຍ ແລ້ວກໍຄືຍັງຄືເກົ່າເນາະ ຊີວິດການເປັນຢູ່ເພິ່ນ. ໂດຍ. ຄືສະເປັກເຮົາມັນສູງບໍ່? ຮະ? ມັນຈັ່ງຍັງບໍ່ມີຄົນທີ່ວ່າແບບພໍທີ່ຈະເຂົ້າກັບເຮົາໄດ້. ກະຄົນເຮົາເນາະ ສະເປັກທີ່ເຮົາຕັ້ງໄວ້ມັນສູງບໍ່? ກະບໍ່ສູງ. ລອງເວົ້າເບິ່ງດູ. ຄົນເຮົາກະຄຸຍກັນເນາະ ມັນກະຕ້ອງແບບ ໜ້າຕານີ້ມັນກະສ່ວນໜຶ່ງ ແຕ່ວ່າແບບອາຍຸອາເຍົານີ້ກະ ອັນນີ້ກະສ່ວນໜຶ່ງ ເຮົາກະຕ້ອງເລືອກ ຄືເຮົາວ່າແຫຼະ ເລືອກແດ່ ແບບວ່າ ບາງຄົນນີ້ກະເຖົ້າກະເຖົ້າໂພດຫັ້ນນະ. ອັນນີ້ຄືເລື່ອງຈິງ ອັນນີ້ແບບອາຍຸຫຼາຍໂພດຫັ້ນນະ ແບບວ່າ ໂດຍ ຈັກເຮົາຊິອັນລ້ຽງເພິ່ນ ຫຼືວ່າເພິ່ນຊິເບິ່ງເຮົາ ກໍຍັງບໍ່ຮູ້ຫັ້ນນະ ເຮົາກໍຕ້ອງເບິ່ງ. ປະມານຈັກປີອາຍຸນີ້ ຄິດວ່າຢາກຄົບໄດ້? ຄິດວ່າເຮົາພໍຊິຄົບໄດ້ປະມານຈັກປີ ຫາຈັກປີ? ສູງສຸດນີ້ຄື 60 ລົງມາ. ແຕ່ວ່າອາຍຸນ້ອຍກໍບໍ່ເອົາເດ້. ອາຍຸ ປະມານ 30 ປາຍໆນີ້ຂ້ອຍກໍບໍ່ເອົາເດ້. ເອົ້າ ເຈົ້າຊິເອົາເທົ່າໃດດຽວນີ້? ປະມານ 40 ປາຍ 50 ຂຶ້ນໄປ. ໂອ້ ກໍບາງຄົນ 40 ຜູ້ໃຫຍ່ກຳລັງແບບວ່າ ຮູ້ຈັກຄວາມຄິດ ແລ້ວກະແບບເພິ່ນຜ່ານປະສົບການອີ່ຫຍັງຫຼາຍຢ່າງຫັ້ນນະ ເພິ່ນຊິເປັນຜູ້ໃຫຍ່ກວ່າເຮົາ. ສະແດງວ່າຄັນ 65 ນີ້ແມ່ນບໍ່ເອົາເນາະ? ໂດຍ ບໍ່ເອົາ ບໍ່ເອົາ. ເຄີຍມີແບບວ່າຮອດ 60 ກວ່າໆ ຫຼືວ່າ 70 ມາຄຸຍຢູ່ບໍ່? ບໍ່ມີ ມີແຕ່ 50 ປາຍ 60. ຫາກກະແບບວ່າເພິ່ນເຖົ້າແຮງບໍ່ ເວລາເຮົາຄຸຍເຫັນຕົວຈິງກັນ? ແຕ່ຖ້າ ອັນນີ້ຄືແບບຖ້າເພິ່ນຢູ່ເມືອງນອກເນາະ ໂດຍ ເພິ່ນກະຊິບໍ່ເຖົ້ານະ ເພາະວ່າເພິ່ນຄືກະຍັງໜຸ່ມຢູ່ຕະຫຼອດນະ ທີ່ຢູ່ເມືອງນອກນະ. ແຕ່ວ່າຄົນທີ່ເມືອງນອກນີ້ ຂ້ອຍບໍ່ໄດ້ຄຸຍເລີຍ ກະໄດ້ຄຸຍແຄ່ສອງຄົນເບິດເທົ່ານັ້ນ ຄົນຢູ່ເມືອງນອກ ກະຫັ້ນກະແບບມີແຕ່ອ້າຍຮັກທີ່ເພິ່ນມາເຮັດເຮືອນໃຫ້. ໂດຍ ໂດຍ ທີ່ເຈົ້າໂຟກັສເລື່ອງອາຍຸ ຫຼືວ່າຮູບຮ່າງໜ້າຕານີ້ ໝາຍ ເຈົ້າຄິດເຖິງມື້ໜ້າມື້ໃນເນາະ ແມ່ນ ວ່າເພິ່ນນີ້ຊິສາມາດດູແລ ຫຼືວ່າຢູ່ນຳເຮົາໄດ້ດົນປານໃດ. ແມ່ນໆ. ອໍ ຄັນເອົາເຖົ້າກໍໄດ້ຢູ່ ຫາກບໍ່ຮູ້ວ່າເພິ່ນຊິຢູ່ນຳເຮົາໄດ້ເຫິງປານໃດຊີ້ບໍ່? ແມ່ນ ໂດຍ. ອໍ ກໍເລີຍແບບວ່າເລືອກແດ່ເນາະ. ໂດຍ. ຄູ່ຊີວິດທັງທີຫັ້ນແຫຼະ ບໍ່ຕິໃຜດອກ. ໂດຍ. ປະມານນັ້ນເນາະທຸກຄົນ. ແລ້ວເລື່ອງນິໄສໃຈຄໍນີ້ ຄືແບບເພິ່ນຕ້ອງເອົາໃຈເກັ່ງບໍ່ ຫຼືວ່າແບບໃດ? ກະບໍ່ເຖິງກັບວ່າຕ້ອງເອົາໃຈເຮົາ ເຮົາກະແບບ ເພິ່ນກໍຕ້ອງເອົາໃຈເພິ່ນມາໃສ່ໃຈເຮົາ ເອົາໃຈເຮົາໄປໃສ່ໃຈເພິ່ນແບບນັ້ນ ແບບວ່າບໍ່ແມ່ນວ່າເພິ່ນຕ້ອງເອົາໃຈເຮົາຜູ້ດຽວ ເຮົາກໍບໍ່ໄດ້ຕ້ອງການແບບນັ້ນ. ໂດຍ ຄືຕ່າງຄົນຕ່າງເອົາໃຈກັນໄດ້ຢູ່. ແມ່ນໆໆ ກໍປະມານນັ້ນເນາະທຸກຄົນ. ຄືເຂົ້າມາທຳອິດນີ້ຄືແລະຫາຍໄປຫຼາຍ ເກືອບວ່າທຸກຄົນເລີຍ. ໂດຍ ທີ່ຈິງນີ້ເຮົາມີເວລາຕອບເພິ່ນຢູ່ບໍ່ ເວລາເພິ່ນທັກເຂົ້າມາ ຫຼືວ່າຂ້າມມື້ຂ້າມຄືນຈັ່ງຕອບເພິ່ນ? ບໍ່ ຕອນນັ້ນນະ ກະມີ ກະບໍ່ຄ່ອຍມີເວລາຕອນທີ່ເຮົາເຮັດວຽກຫັ້ນນະ. ໂດຍ ແລ້ວກໍເລີຍປະໃຫ້ຂ້າມມື້ຂ້າມຄືນ. ໂດຍ ຕອນນີ້ນີ້ເອົາງ່າຍໆ ຍັງໂສດບໍ່? ໂສດ. ຈີບໄດ້ຢູ່ບໍ່? ຈີບໄດ້. ໂດຍ ແຕ່ຊິຕິດຫຼືບໍ່ຕິດກໍອີກເລື່ອງໜຶ່ງ ກໍຄືເລື່ອງຂອງທີ່ແບບເພິ່ນຊິເຂົ້າມາຈີບເຮົາແນວໃດຫັ້ນນະ. ໂດຍ ຄືການເບິ່ງຄົນນີ້ໃຊ້ເວລາດົນບໍ່ສຳລັບເຈົ້າ ຈັ່ງເບິ່ງອອກວ່າຄົນນີ້ແມ່ນ ແລະຊິຕົກລົງປົງໃຈກັບເພິ່ນ? ສຳລັບຂ້ອຍນະ ຂ້ອຍຜ່ານອີ່ຫຍັງມາຫຼາຍ ເພາະວ່າຂ້ອຍເບິ່ງຄົນບໍ່ດົນ ແຕ່ເຮົາກໍບໍ່ຮູ້ເນາະ ຕໍ່ໃຫ້ຄົນເບິ່ງກັນ 10 ປີ ຫຼື 20 ປີ ມັນກໍຄືເກົ່າຫັ້ນແຫຼະ. ແຕ່ວ່າເຮົາກໍ ເຮົາຜ່ານອີ່ຫຍັງມາຫຼາຍ ມັນກໍ ໂດຍ ເຮົາກໍຮູ້ ຄົນເຂົ້າມານີ້ເຮົາຮູ້ເລີຍ ບາງຄົນກໍເວົ້າຂີ້ໝອກຂີ້ໂມ້ ເຮົາກໍຮູ້ເລີຍ. ໂດຍ ຄືສົມມຸດວ່າເພິ່ນຂີ້ໂມ້ໃສ່ແມ່ນ ຮູ້ເລີຍບໍ່? ໂດຍ ຂ້ອຍບໍ່ຄຸຍເລີຍເດ້. ເອົ້າ ອີ່ຫຼີ ມີຄົນໜຶ່ງແບບ ໂອ້ ລາວຂີ້ຕົວະຂ້ອຍແຮງອີ່ຫຼີ. ຕົວະຈົນວ່າ ຕົວະຈົນເປື່ອຍ ອີ່ຫຼີ. ຄືຕົວະແລ້ວຕົວະອີກ ຮູ້ຢູ່ບໍ່ ແຕ່ແບບວ່າລອງໃຫ້ເພິ່ນຕົວະບໍ່? ແມ່ນ ຊີ້ບໍ່? ແມ່ນ ແມ່ນ. ວ່າເພິ່ນຊິຕົວະໄປໄດ້ຮອດໃສ? ໂດຍ ເພິ່ນວ່າອ້າຍມີເງິນເທົ່ານັ້ນເທົ່ານີ້ ຖ້າເດີ ແນວນັ້ນແນວນີ້ ແລ້ວພັດວ່າໃຫ້ຂ້ອຍໂອນເງິນໃຫ້ ເຕີມເນັດໃຫ້ແດ່ວ່າຊັ້ນ. ປ້າ ຂ້ອຍກໍບໍ່ເຄີຍເຫັນ ອ້າຍມີເງິນຫຼາຍວ່າຊັ້ນ. ຂ້ອຍກໍບໍ່ເຄີຍເຫັນ. ໂອ້ຍ ເຈີອີ່ຫຍັງຫຼາຍຢ່າງ ເຈີມາຫຼາຍຢ່າງ. ແມ່ນ. ມີຮອດຂັ້ນທີ່ແບບຜູ້ບ່າວໃຫ້ເຕີມເນັດໃຫ້ເນາະ. ໂດຍ ໂອນເງິນໃຫ້ແດ່ວ່າຊັ້ນ. ຕອນນັ້ນຂ້ອຍມີບັນຊີໄທຫັ້ນນະ ເພາະຂ້ອຍມາແຕ່ໄທໃໝ່ໆເດ້. ໂດຍ ແລ້ວເຈົ້າໂອນບໍ່? ບໍ່. ບໍ່ຫວາ? ບອກວ່າບໍ່ມີ. ຂ້ອຍປ້າ ຄືວ່າເວົ້າແບບເປັນຈິງເປັນຈັງໄດ້. ໂອ້ຍ 5-6 ແສນບາດນີ້ພໍບໍ່ເຮັດຫັ້ນເຮັດນີ້ນະ ຄວາມເວົ້າຂອງເພິ່ນ. ເຂົາບອກວ່າ ອ້າຍເອີຍ ບໍ່ຂໍຮອດ 5 ແສນດອກ ຄັນເຈົ້າແບບເຕັມໃຈໃຫ້ອີ່ຫຼີ ຂໍແຄ່ 20,000 ໃຫ້ມັນໄດ້ກ່ອນເນາະ. ໂອ້ຍ ລາວເວົ້າແລ້ວຄວາມແບບເປັນຈິງເປັນຈັງອີ່ຫຼີເດ້. ແລ້ວກະລາວກະ ຂ້ອຍເຫັນຢູ່ ລາວໄປຕົວະອີກສາວຄົນໜຶ່ງ ທີ່ສາວບຸນປຽງ. ເຈົ້າໄປເຫັນຢູ່ໃສ? ຂ້ອຍເຫັນລາວເອົາຮູບຂຶ້ນຫັ້ນນະ. ໂອ້ ຂ້ອຍຈື່ເລີຍຜູ້ຊາຍຄົນນີ້ນະ. ອໍ ແມ່ນ ຂ້ອຍ ໂອ້ຍ ສາວນີ້ສົງໄສຖືກຫຼອກຄືຂ້ອຍແລ້ວ. ລາວຂີ້ຕົວະ ແລ້ວກະໃຫ້ຄວາມຫວັງ. ອຸ້ຍ ລາວຄືອີ່ຫຼີໃດ໋. ຄືເພິ່ນເຮັດຫຍັງໃຫ້ເຮົາເຫັນຈັກຢ່າງຢູ່ບໍ່? ບໍ່. ເພິ່ນເວົ້າມາຫັ້ນໃດ? ບໍ່. ອໍ ບໍ່ເຄີຍ. ບໍ່ເຄີຍເນາະ. ໂດຍ. ອາດຈະແບບວ່າຕ່າງຄົນຕ່າງແນວຄວາມຄິດເນາະ. ເພິ່ນອາດຈະແບບວ່າຄິດວ່າເຮົານີ້ ຊິວ່າແນວ ມັກຄົນລວຍເນາະ ເພິ່ນກໍເລີຍເວົ້າເລື່ອງເງິນເລື່ອງຄຳມາຕະຫຼອດ. ແມ່ນ ແມ່ນ. ເພື່ອທີ່ຈະແບບວ່າໃຫ້ເຮົາເວົ້ານຳເພິ່ນ. ໂດຍ. ຄືເປັນຄົນແບບວ່າທີ່ຕົງຢູ່ແລ້ວເຈົ້າກໍເນາະ. ໂດຍ ແມ່ນ. ຄັນວ່າຕົງມາກໍຕົງກັບຢູ່ແລ້ວ. ແມ່ນ. ມີບໍ່ມີກໍຄືບໍ່ແມ່ນບັນຫາ. ໂດຍ. ຕາມທີ່ວ່າຮູ້ຈັກເພິ່ນມາແຕ່ດົນນັ້ນແຫຼະທຸກຄົນ. ໂອເຄເນາະທຸກຄົນ ມື້ນີ້ກໍມາຢ້ຽມມາຢາມເພິ່ນ ເພາະວ່າເຂົ້າມາບ້ານ ເຂົ້າມາບ້ານມາເຮືອນເພິ່ນ. ມື້ນີ້ກໍບໍ່ໄດ້ໄປທາງໃດບໍ່? ບໍ່. ແຕ່ລະມື້ແມ່ນຢູ່ເຮືອນເນາະ? ຢູ່ເຮືອນ. ເບິດຫັ້ນກໍໄປເຮືອນບ່າວກ້າວ. ໝູ່ຄູ່ກໍມາຊວນໄປຫຼິ້ນຢູ່ບໍ່? ຂ້ອຍແຕ່ກີ້ນະໄປ ດຽວນີ້ບໍ່ໄປແລ້ວ ແບບ ຫຼືວ່າມັນເປັນນຳເຮົາອາຍຸຫຼາຍບໍ່ຈັກແຫຼະ ແບບເບື່ອນະ ບໍ່ຢາກໄປໃສເລີຍ ຢູ່ແຕ່ໃນເຮືອນຫັ້ນນະ ບໍ່ໄດ້ໄປໃສເລີຍເດ້. ນອກຈາກຫັ້ນກໍໄປຫາໜໍ່ໄມ້ເບິດເທົ່ານັ້ນ. ບໍ່ໄດ້ໄປໃສ. ຊີວິດເປັນຕາເຫງົາເນາະ. ເຫງົາຢູ່ເດ້ ແຕ່ວ່າ ຈັກຊິໄປເຮັດຫຍັງຫັ້ນນະ ບາງເທື່ອໄປກໍເບື່ອໆຫັ້ນນະ. ເມື່ອຍຫຼາຍກວ່າບໍ່? ແມ່ນ ແບບບໍ່ຢາກໄປຫັ້ນນະ ຢາກຢູ່ເຮືອນນີ້. ໝູ່ຄູ່ນີ້ກໍຍັງຢູ່ບ້ານຢູ່ບໍ່? ໝູ່ຄູ່ກໍບໍ່ມີແລ້ວ ມີແຕ່ບ່າວກ້າວຜູ້ດຽວນັ້ນແຫຼະ ໝູ່ນະ. ເພາະວ່າໝູ່ກັນເນາະ ຄັນເຮົາຄົບຫຼາຍມັນກໍຊິຫຼາຍມາກ ຫຼາຍຄວາມ ຫຼາຍອີ່ຫຍັງເວົ້າຫັ້ນນະ. ເຮົາກໍເລີຍເລືອກທີ່ຈະບໍ່ຄົບດີກວ່າ. ຕອນນີ້ມີແຕ່ບ່າວກ້າວເປັນໝູ່. ໂດຍ ໝູ່ ແລ້ວກໍໄປຫຼິ້ນນຳເມຍລາວຫັ້ນແຫຼະ. ໂດຍ. ໂດຍ. ພໍໄດ້ຄຸຍ ພໍໄດ້ຫຍັງເນາະ. ໂດຍ. ໂອເຄ ທຸກຄົນເອີຍ ສຳລັບຊ່ອງທາງຕິດຕໍ່ຍັງຄືເກົ່າບໍ່? ໂດຍ. ຍັງໂຕເກົ່າບໍ່? ບໍ່ໄດ້ປ່ຽນຈັກເທື່ອ. ໂດຍ ໂດຍ ມີແຕ່ວ່າສຳລັບ FC ຄົນໃດຮັບໃນສິ່ງທີ່ເພິ່ນເປັນໄດ້ເນາະ ແລ້ວກະເປັນປະມານເພິ່ນເວົ້າໄດ້ແລ້ວ ລອງເຂົ້າມາຄຸຍເບິ່ງ ຄັນວ່າໄປກັນໄດ້ກໍໄປເນາະ. ໂດຍ. ກໍບໍ່ມີຫຍັງເສຍຫາຍທຸກຄົນເອີຍ. ສຳລັບຄລິບນີ້ກໍຈະໄດ້ຂໍໂຕໂຈ້ໄວ້ກ່ອນ ມື້ໜ້າມື້ໃນວ່າກັນໃໝ່ເນາະ. ໂດຍ. ໂດຍ ສະບາຍດີ. ສະບາຍດີ.